ຄັນວ່າແນະນຳຕາຍ ເຮົາກໍຖືວ່າຕາຍຕອນປະມານອາຍຸ 25 ປີ ຕອນນັ້ນພໍ່ເຮົາເສຍນະ ກໍນາຄຳແພງ. ຄັນຊື່ເຮົາອ່ານວ່າມັນບັກທອງ ເຂົາເອີ້ນແມ່ເຖົ້າທອງ ແມ່ເຖົ້າທອງ ມັນບໍ່ໄດ້ຊື່ທອງ ເຂົາ ຄົນເຜົ່າຂະມຸເຮົາມັກເອົາຊື່ລູກເດ້ ອັນນັ້ນ. ຄັນລູກຊື່ເຈີ ເຂົາກໍເອີ້ນແມ່ເຖົ້າເຈີ. ຄັນລູກຊື່ພົມ ເຂົາເອີ້ນແມ່ເຖົ້າພົມ ເຂົາຈະເຮັດຈັ່ງນັ້ນນະ. ລອງເບິ່ງ ຄັນລູກຊື່ເຊັດ ເຂົາກໍເອີ້ນແມ່ເຖົ້າເຊັດ ແຕ່ຄືອີ່ປ້າເຮົາລູກຊື່ພາ ເຂົາເອີ້ນແມ່ເຖົ້າພາ. ໂອ້ ນັ້ນ ທັງພໍ່ທັງແມ່ກໍໄລ່ຈັ່ງນັ້ນ ນັ້ນໂອ້. ກໍປານວ່າເອົາເຮົາໄປສະຫຼັບເອົາແຕ່ວິນຍານ 25 ປີແລ້ວ ເອົາເມຍແຕ່ອາຍຸ 10 ປາຍ ຄືລຸ້ນເຂົາຮຽນນຳກັນ ບາງຄົນຍັງມີແຕ່ 14 ບໍ່ 15 ເຂົາກໍຍັງບັງຄັບໃຫ້ເອົາ ວ່າຮີບເອົາໄວ້ ເຮົາໄດ້ກິນແຮງລູກ ແມ່ນ ກໍນັ້ນ ບ່ອນເຮົາໄປສະຫຼັບຫຼານເຂົາ ຈາກນັ້ນ ລາວວ່າເອົາພໍ່ ກໍສ່ຳພໍ່ເກີດ ກໍຄັນວ່າເຂົາຍອມຕາຍແມ່ນ ກໍເຈາະຂ້າງ ໄມ້ຂ້າງຄືກັນ. ຈາກນັ້ນ ຕອນນັ້ນໜ້າຕາ ຕອນເຮົາອາຍຸ 10 ປາຍ 20 ປາຍ ໜ້າຕາຄືກັນ ຢູ່ບ້ານເຂົາກໍຮັກຢ່າງນັ້ນເນາະ ວ່ານັ້ນ ເຂົາໄດ້ກ້າເວົ້າຫຍັງ ພໍ່ຝາກໄວ້ເອົາແທ້ເອົາວ່າ ຊື່ຄຳແພງເນາະ ຝາກນຳຜູ້ເຖົ້າຜູ້ແກ່ເບິ່ງເດີ ເບິ່ງເດີ ມື້ນັ້ນ. ວ່າຈັ່ງນັ້ນ ລາວກໍຄວາມກ້າຫານແຮງ ມັນຊ່ວງນັ້ນ ມີສົງຄອກສົງຄາມ ເຂົາທຳຊົນເຜົ່າມົ້ງ ບ້ານຊົນເຜົ່າມົ້ງໄປຢູ່ໝົດ ບ້ານຊົນເຜົ່າໄທດຳໄທແດງ ຄົນລາວ ຊົນເຜົ່າຂະມຸ ລາວໄປຢູ່ໝົດ ຜູ້ນ້ອຍໆ ຈັ່ງໃດນັ້ນ ເຂົາຍັງຮູ້ຈັກແຖວຊາຍແດນຫວຽດ ມາແຖວເມືອງປື ພໍ່ມຶງບໍ່ຄຳແພງບໍ່ ນັ້ນໂອ້ ຈັ່ງນັ້ນ ແຖວຊາຍແດນຫວຽດນະ ຈັ່ງນັ້ນໂອ້. ອັນນັ້ນເຮົາຈຶ່ງຕັ້ງວ່າເຮົາມີກຳແພງກີດກັນຍາມອັນຊ່ວງມີເລື່ອງຫັ້ນນະ. ປະຫວັດນິທານແຕ່ກີ້ມັນກໍມີ ດຽວນີ້ແຫຼະ ເຂົາກໍຕໍ່ແຍຈົນ ຄືເຂົາວ່າເງິນກີບລາວຈະເຮັດໃຫ້ເປັນອັນຂະຫຍະພຸ້ນແລ້ວ ເງິນເຟີ້ ອັນຂອງກິນຫຍັງກໍສ້າງ.